ກຳລັງເດີນທາງອອກຈາກນະຄອນໄກສອນພົມວິຫານ, ຈຸດໝາຍປາຍທາງກໍແມ່ນບ້ານໂພນງາມ ເມືອງອາດສະພອນ ເພື່ອໄປຮ່ວມງານປະເພນີຂອງຊົນເຜົ່າບຣູ ງານບຸນກະບອງໃຫຍ່ ເຊິ່ງເປັນຊົນເຜົ່າທີ່ມີຕຳນານມາແຕ່ບູຮານນະການພຸ້ນແຫຼະ. ພວກເຮົາຈະເດີນທາງໄປຕາມສາຍທາງເລກ 10 ໃຊ້ເວລາປະມານ 90 ນາທີເນາະ, ຊົ່ວໂມງເຄິ່ງອາດຈະຮອດບ້ານໂພນງາມ. ກໍຮອດບ້ານນາໂພ ເມືອງອຸທຸມພອນ. ເຈົ້າ ຖືວ່າເບິດເນາະ ອັນນັ້ນນະ ຖືວ່າໃນວາລະຕໍ່ໄປ ຂໍຮຽນເຊີນທາງ ອັນນ່າ ຂັນນ້ຳ ອັນນ່າ ການນຳຂັ້ນສູງ ອອກມາໃສ່ກະບອງ ເຈົ້າ. ຂໍເນັ້ນຕື່ມໜ້ອຍໜຶ່ງເດີທ່ານເດີ. ຫຼັງຈາກຈູດກະບອງແລ້ວ ຂໍໃຫ້ຫຍັບອອກໜ້ອຍໜຶ່ງ. ຈູດມັນໄໝ້ແລ້ວ ໄໝ້ຊະນວນແລ້ວ ໃຫ້ຫຍັບອອກໜ້ອຍໜຶ່ງທ່ານເນາະ. ເຈົ້າ. ຕົວນັ້ນແຫຼະ ເຈົ້າແຂວງມີແຕ່ຕື່ນໄດ໋.